ປ່າອັນຕອນກາງຄືນ ເບິ່ງວ່າຊິເປັນແນວໃດເນາະພີ່ນ້ອງ. ຫາກິນໃຕ້ແສງຈັນ ຈະເບິ່ງ ໂອ້ ຄັກໆ ນີ້ ອັນນີ້ກໍເປັນແສງເດືອນເນາະ ກະທົບໃສ່ນ້ຳ. ໂອ້ ບັນຍາກາດນີ້ກໍເຢັນພຸ້ນນະ. ຈັ່ງໃດອີກລະເຮີ້ຍ? ກິນບໍ່ໄດ້. ອໍ ດີໂຕ. ນີ້ໆ ປາແກງ ປາແກງມາແລ້ວໂຕໜຶ່ງ. ໂອ້ ຜິດບໍ່ແລ້ວ ບໍ່ເວົ້າຫຼາຍ. ໂອ້ ໂຕທີສອງແລ້ວ. ໂອ້ ປາໃຫຍ່ ປາໃຫຍ່. ຢ່າຈັບ ຢ່າຈັບ. ໂອ້ ນີ້ໆ ພີ່ນ້ອງ. ດຽວເດີ ດຽວນີ້ຈະໜຶ່ງເດີ ໃຫ້ໂຕເດີ. ຜູ້ຢູ່ນອກພຸ້ນ. ໜຶ່ງແຕ່ປາ ແຍງໆ ພີ່ ແຍງໆ ເປີດປາ ແຍງພີ່ແມ່ ເອົາເປີດປາ. ໂອ້ ພີ່ນ້ອງ ປານີ້ ນີ້ ປາແກງ ປາກະຈາຍ ປາກະຈາຍ ແຊບເດ້ປານີ້. ສຸດຍອດເລີຍ ເຮັດແກງ. ໂອ້ ດຶງຕຶກໆ ໄປເລີຍ. ດຽວມາແຮງໆ ປາໃຫຍ່ເດ້. ປາໃຫຍ່ຫວາ? ຢູ່ນອກພຸ້ນ. ສອດແຈ້ງ ສອດແຈ້ງ. ໂອ້ ນີ້ໄດ້ເປີມເລີຍເດີ ສອດແຈ້ງ. ປານີ້ປາຫຍັງ? ປາ ໃຫຍ່ກໍມີປາ. ໂອ້ ຫາຈັບຍາກເດ້ປາ. ປາກະຈາຍອີກໂຕໜຶ່ງແລ້ວເນາະ. ມາເນາະພີ່ນ້ອງ ລຸ້ນເນາະ ລຸ້ນເນາະ. ເດ້ ໂອ້ຍ ມັນຄືດຶງຈ້ວງຢູ່ພຸ້ນເຮີ້ຍ. ດຽວ ບໍ່ຈັບ ບໍ່ຈັບ. ນີ້ ປາອີ່ຫຍັງເນາະໂຕນີ້? ໄດ້ແລ້ວ ປາໄພ ປາໄພ ປາແກງອັນນັ້ນ ປາແກງ. ຍາວໆ ແລ້ວແມ່ນເພິ່ນໂລດ. ປາແກງ ໂອ້ ຫຼາຍ ປາແກງ. ໂອ້ ຫຼຸດແລ້ວບໍ່? ໂອ້ ດີໆ. ໂອ້ ຍັງຕາມແຮງຂະໜາດເລີຍພຸ້ນ. ວ່າ ສະແດງວ່ານີ້ໆ ອັນຍິງໆ ນີ້ ນີ້ເບິ່ງນີ້ນາ ປານີ້ນະ. ເດໄດ້ເລີຍ. ເອົາອັນ ອໍ ປາ ແກະ ເອົາ ຢ່າດຶງ ຢ່າດຶງ ຢ່າດຶງ. ເອົາກາເຟ ກາເຟ ເບິ່ງແລ້ວມັນສະອອນ. ບໍ່ເຊັດ ນະ ແມ່ເຮົາ ແມ່ເຮົາເປີດປານີ້. ໂອ້ ຄັນກໍຢາກແຍງເບິ່ງແຕ່ປາເດ້. ໂອ້ຍ ເຮັດດີໆ ທ້ອງຂາວໆ ນີ້ກໍແມ່ນປາ. ເອົາ ຂາວເບິດ ຂາວຈົວ. ມື້ນີ້ມັນໆ ມື້ນີ້ ຂຶ້ນມາແຖວ ມານຳຊຽນ ປາກິນນີ້ເອົາຊະ. ນີ້ກໍຈະເປັນປາແຂງເນາະ ປາແຝກຫວາ ປາອີ່ຫຍັງ? ປາໝູບ້ານເຮົາ ປາໝູຫວາ ຄືກັນ. ປາຫົວໝູຕິ. ປາອັນນີ້ກໍເຮົາບໍ່ຮູ້ປົດ ມັນເອົາອອກຍາກ ງ່າຍສຸດລະປາ ປາກະຈາຍເບິດຍາກ. ອໍ ໂອ້ ພີ່ນ້ອງເອີຍ ຢ່າດຶງ ຢ່າດຶງ ປາໃຫຍ່ ປາໃຫຍ່ ຢາກຈັບ ດຽວໆ ຢ່າຈັບ ຢ່າຫາຍໃຈ. ໂອ້ ຢ່າໃຫ້ ສາມສີ່ໂຕ. ອໍ ຈຸດຂາວ ພີ່ນ້ອງເອີຍ. ບໍ່ເຮັດແນວໃດລະ ກູເຄີຍເຫັນບັດດຽວນີ້ເດ້. ເອົາເຫື່ອມາ ເຫື່ອມາ ເຫື່ອ ເຫື່ອ ເຫື່ອເສັດ ເອົາຈົນ ກັນແນວນີ້ກ່ອນເວີຍ ຕອນກາງຄືນຈັ່ງໄດ້ບໍ່? ໂອ້ ມຶງສາມໂຕ ມຶງກໍໄດ້ຄລິບເສີຍເນາະເວີຍ ຫຼາຍເປັນ ວາສະໜາເນາະ. ໂອ້ຍ ນີ້ໆ ປາແກງ ອັນນີ້ປາແຝກ ປາໝູເນາະ. ເອົາ ຢູ່ບ້ານມີຢູ່ປາໝູ ແຕ່ວ່າ ນີ້ໆ ພີ່ນ້ອງເອີຍ ເອົາຢູ່ເຮືອນ ເອົາຈັ່ງໃດແລ້ວ ສອງໂຕ ໂອ້ ໂຕໜຶ່ງ ປາແກງເນາະ ກູເວົ້າແຕ່ປາແຂງ ປາແຂງ. ປາປີ້ງ ໄປແກະແປງປີ້ງບໍ່ໄດ້ເດ້ປານີ້ ວ່າ ແກງຢ່າງດຽວ ປານີ້ແນ່. ໂອ້ຍ ເອົາຊື້ປາແກງນີ້ ມັນຈຶ່ງແຊບ. ໄປ ກຳລັງວ່າ ໂອ້ຍ ເນາະ ສົມຄອງຈັ່ງໄດ້ຫຼາຍໂລ ນີ້. ອໍ ຈັ່ງໃດອີກແລ້ວສູເອີຍ ນີ້ພີ່ນ້ອງ. ໂອ້ ຢືນເອົາກໍໄດ້ ເມື່ອຍກົ້ມເລີຍ. ເອີ ກົ້ມເອີຍ ນີ້ ໂອ້ ໂອ້ ດິ ໂຕໜຶ່ງຈັ່ງຖືກແລ້ວ ເມື່ອກີ້ນີ້ແລ່ນໄປແລ້ວ. ໂອ້ ຢ່າດຶງ ຢ່າດຶງ ປາດຶງຢູ່ພຸ້ນ. ນີ້ ເບິ່ງພີ່ນະ ຕິດອີກແລ້ວ. ອໍ ຫຼາຍໂຕທີ່ສອງ ອໍ ໄດ້ຫຼາຍບໍ່ດຽວ ຄື ບໍ່ເຄີຍເຫັນເດ້ ໄດ້ໂຕ ໄດ້ຄັບ ຈຸເຮົາລະບໍ່ເຄີຍເຫັນເດ້ສ່ຳນີ້ ດຶງໄປໜ້ອຍດຽວລະໄດ້ເລີຍນີ້. ອໍ ສອງໂຕ ອໍ 2 ຊົ່ວໂມງ ນາທີໜຶ່ງ. ໂອ້ ຕິໂຕ ຄືແລ້ວມັນອາດ ພີ່ນ້ອງເອີຍ ອໍ ບໍ່ ຊ່າງຊິເບິ່ງ ຍາວເລີຍເນາະ ວັນນີ້ເນາະ. ຄັກເວີຍ ນີ້ ອູ້ ອູ້ ອັນນີ້ຍັງອອກແຕ່ອູ້ ນັ້ນລະບໍ່ ອູ້ ຢູ່ປ່າ ໄປຢູ່ປ່າ ປາແກງເຂົາ ປາແກງຫຼາຍເນາະ ຕີກໍໄດ້ນະ ຕີຫ້າມໄປລະກາງຄືນ ໝົດຄືນ ເນື້ອຈັກ 10 ໂລ ເຕັມກາງ ກັນລາກວັນນີ້ຊິໄດ້ກໍບໍ່ຕີກໍໄດ້ ລາກເອົາເດ້. ໂອ້ ຈັ່ງໃດອີກລະໃສ່ ອໍ ດີດູ ເດ້ ໃຫຍ່ມັນ ອັນນີ້ກໍໂຕໃຫຍ່ຍາວອີກ ນີ້ໆໆ ໂຕນ້ອຍໃສ່ນີ້ ໂຕນ້ອຍກໍອ່ານໃຫ້ ບ້ານກູບໍ່ມີ ບ້ານກູ ເດ້ ໂຕໜຶ່ງ. ໂອ້ ຈົນຂາວໃສ່ ມຶງເບິ່ງພຸ້ນນະ ອໍ ເດ້ ສອງຄົນ ພຸ້ນ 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 ເບິ່ງພຸ້ນ ພຸ້ນ. ອໍ ກິນຂ້າວອີກໜ້ອຍ. ນີ້ປາໂຕນີ້ ໂຕບໍ່ຄ່ອຍເຫັນນະ. ວ່າ ປາອີ່ຫຍັງ? ນົກເຂົາ. ປານົກເຂົາ. ວ່າ ບ້ານໂຕມີບໍ່? ບໍ່ຮູ້. ນີ້ ນັ່ງກ່ອນ ຕອນນີ້ເມື່ອຍ. ຈັງຫວະນີ້ ຈົນຂາວໃສ ຊິເອົາສ່ຳໃດປາໜູນະ. ກູຊິມາເອົາຄລິບລູກ. ມັນກໍມີປາໃຫຍ່ເດ້ຢູ່ນຳໝອງ. ຄລິບ ເຮີ້ຍ ບັດນີ້ໂຕອັນຊຸກເຮືອມາທາງນີ້. ຊຸກເຮືອມາທາງເຮຍ. ດຽວເຂົາຢ້ຽມ. ບໍ່ເວັ້ນ ບໍ່ເວັ້ນ ຈັງຫວະນີ້ປາອີ່ຫຍັງ ນີ້ນະ. ນີ້ນະ ຈັງຫວະນີ້ ປາໝູນີ້ ປາໝູ ໝູບໍ່ໝູກໍກິນໄດ້ໝົດເນາະ ຈັງຫວະ. ໝູນ້ຳກໍມີໝູ. ເຮີ້ຍດິ ຂາວອ່ອງຕ້ອງ ຂາວອ່ອງຕ້ອງ ຂາວອ່ອງຕ້ອງໂຕດຽວ. ຫວານຈຽບ ຫວານຈຽບ ປານະຂາວອ່ອງຕ້ອງ. ນີ້ໆໆ. ອັນນີ້ປາກະຈາຍ. ປາກະຈາຍ ອັນນີ້ເຂົາເອີ້ນວ່າ ມີປາກະຈາຍ ປາແກງ ປາໝູ ປາຫົວໝູ ໄດໂນເສົາ ປາໄດໂນເສົາ ລາຍນົກເສົາ ປານົກເຂົາ ປານົກເຂົານີ້ ມາບໍ່ ນັ້ນກະ ພຸ້ນນະ ຖືກອີກແລ້ວ. ນີ້ເດ້ ໂຕໜຶ່ງ ໂອ້ ໂຕພຸ້ນກໍມີອີກສາມໂຕນະ ພີ່ນ້ອງເອີຍ. ລາກໄປຍາວໄປ ນີ້ໆໆ ຈີ່ໃສ່ແກ່ນຕາເລີຍໃຫ້ເບິ່ງ. ໃຊ້ຊີວິດ ໂຍນໃສ່ຫຼາຍໆ ຮອດໂຍນລົງນ້ຳ 7 ເມັດ. ໂອ້ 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 ອອກແລ້ວ. ໂອ້ ຄາດວ່າໝໍ ເອົາບໍ່ຢູ່. ໂອ້ ໃສ່ ມັນເອົາມອງນ້ອຍໂພດເຮີ້ຍ. ບໍ່ໄດ້ໂຕ ນິ່ງໆເດີ ຕ້ອງ ມັນຍັງຢູ່. ຄ່ອຍໆດຶງເຂົ້າມາ ຈຶ່ງໄດ້ ຄ່ອຍ ໆ ໂຄໃຫຍ່ເດ້. ບາງທີມັນຕົ້ນເຢດຄືປານິນນະ. ບາງເທື່ອມັນພັບ. ໂອ້ ຖືວ່າໄດ້ຢູ່ຊັ້ນ. ໂອ້ ສົມພົບ ປານິນບໍ່ເຫັນເລີຍ. ປານິນລະແມ່ນຊ່ວງແລງໆ ແຕ່ວ່າກາງຄືນນີ້ກໍຫຼອນມີຢູ່. ນີ້ ໄດ້ອີກແລ້ວ ຈອດອີກແລ້ວ ຈອດອີກແລ້ວ. ນີ້ ຮອບແລກ ຮອບແລກເນາະ. ໂອ້ ໄດ້ບັກຫຼາຍໆ. ເອົາຊິເອົາ ເຮົາຕ້ອງອອກແຖວນອກໜ້ອຍໜຶ່ງເນາະ. ປາອີ່ຫຍັງ ໄດ້ບັກຫຼາຍໆ ຮອບ ມັນຕາມເຂົ້າຝັ່ງນີ້. ອໍ ໃສ່ສີ່ໂຕໃສ່. ໂອ້ໂຫ ຖືວ່າໄດ້ຫຼາຍຕອນນີ້ແຮງ ຮອບນີ້ແຮງໄດ້ຫຼາຍ ເຕັມຕະກາງ. ມີອັນນັ້ນເນາະ ເຊີທາງໄວ້ເນາະ. ບໍ່ໃຫ້ມັນອັນນັ້ນເນາະ ບໍ່ໃຫ້ມັນເນົ່າ. ຖ້າວ່າເນົ່າ ມັນກໍບໍ່ເນົ່າງ່າຍດອກ. ມີໂຕຕາມໃຫຍ່ເລີຍເນາະ ດຶງເລີຍເນາະ ເຫັນບໍ່? ອໍ ອັນນັ້ນນະເດ ອັນນັ້ນຄື ຈົນຂາວສຸດ ບໍ່ເຄີຍເຫັນ. ບ່ອນເຮົາຕີເສື້ອກາງຄືນນະ ບໍ່ຖືກແຕ່ປາກະຈາຍ. ອໍ ເຮືອ ເຮືອ ຂາວອີກແລ້ວ ຄືວ່າບໍ່ດຶງ ກີ້ນີ້ ໂອ້ ຕຳແຮງເດ້. ຍັງປານິນ. ໂອ້ ເກືອບ ເກືອບ ເກືອບ. ໂອ້ ພີ່ນ້ອງເອີຍ ໂຕໃຫຍ່ໆ. ອໍ ບໍ່ເຄີຍເຫັນ. ຍັງຢູ່ເດ້ ຍັງຢູ່ນອກພຸ້ນ. ຂອງແທ້ ຂອງແທ້ ໂຕໃຫຍ່ໆ ພີ່ນ້ອງ. ໂອ້ ສັ່ງຝ່າມືເລີຍນີ້ ຢ່າໃຫ້ມັນຫຼຸດເດ້ ຈັບດີໆ ຄຸບເລີຍ ຫັກຄໍມັນກໍດີ. ໂອເຄ ນີ້ ນີ້ ໂຊ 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 ໂຊ. ອ້າວ ທຸກຄົນ ຝ່າມື ສາມໄຊ ປະມານ 2-3 ຂີດ. ໂອ້ ໄດ້ອີກແລ້ວ ໄດ້ອີກແລ້ວ ໄດ້ເລື້ອຍໆ ໄດ້ເລື້ອຍໆ. ຮອບນີ້ໜ້າຈະໄດ້ຫຼາຍກວ່າຮອບທີໜຶ່ງອີກ. ປາໃຫຍ່ກໍໄດ້. ຍຸກນີ້ບໍ່ຕ້ອງອົດແລ້ວຕິ. ມີມອງແລ້ວມາໂລດ. ມີແຕ່ຂາໃຫຍ່ ຂາໃຫຍ່. ໂອ້ ນີ້ພີ່ນ້ອງເອີຍ ແຍງດ້ວຍ ຢູ່ທາງນອກ. ໂອ້ ເປັນຕາຢາມຢູ່ເນາະ. ເປັນຕາໃຫຍ່ຢູ່. ເບິ່ງມັນຊິດຶງ ໃສ່ໄວ້ກໍໄດ້ແມ່. ດຶງດຶກໆ. ໂອ້ ໂຕນີ້ ໂຕນີ້ດຶງ ໂຕນີ້ ຕຶກເລີຍ ຊົນມອງແຍງເບິ່ງດູ. ເຫັນມັນ ໂອ້ຍ ຄ່ອຍ ເຈົ້າຊອມເດີ ຕີກາງຄືນນີ້ໄດ້. ເອົາ ຈັບເອົາ ໃຫຍ່ໝົດເລີຍນີ້ ບໍ່ແມ່ນໂຕນ້ອຍໆເດ້ນີ້ ໃຫຍ່. ຂາວຈຸດໄດ້ອີກແລ້ວ. ຕິດມາເລື້ອຍໆ ຕິດມາອີກເລື້ອຍໆ. ປາໝູ ປາໝູເນາະ ອັນນີ້ເນາະ. ຄືເຫັນໂຕນີ້. ໂອ້ ມາລັວໆ ຈັງຫວະນີ້ ບໍ່ໃຫ້ຂາດເລີຍ. ໂອ້ ສີ່ໂຕນະ. ໄດ້ຫຼາຍຢູ່ເນາະ. ເພາະມັນຈຶ່ງດຶງ ນີ້ນະ. ໂຕນີ້ໃຫຍ່ຢູ່ເວີຍ. ໃຫຍ່ ໃຫຍ່. ໃຊ່ ນີ້ມັນກໍຢູ່ບ້ານລຸ່ມນະ. ວ່າ ໃຫຍ່ ໃຫຍ່ກວ່ານີ້ອີກ ຈົນນັ້ນຄາແຕ່ຫົວເອີຍ ເຮົາຕີແຕ່ລະເທື່ອຕອນຊ່ວຍ. ໜຶ່ງ ສອງ ສາມໂຕລຽນຕິດ ສີ່ ສາມ ສີ່ໂຕນີ້ ໂຕໜຶ່ງຕິດຢູ່ພຸ້ນອີກ. ອໍ ມາເປັນແກ້ງເລີຍເດ້ ເລື້ອຍມາເລື້ອຍໆ. ດູຢູ່ ຍັງບໍ່ທັນຮອດເລີຍເນາະ. ອໍ ໂຕນີ້ເຍີະເດ້ ເບິ່ງນີ້ ໄຊນີ້ບິກ ໄຊບິກເລີຍເດ້ ໄຊ 2 ນິ້ວ. ໂອ້ ສອງໂຕ ແກ້ງຫຼາຍ. ຂາວໆ ເຍີະຢູ່ທາງນອກຫັ້ນນະ. ອໍ ຈົນຂາວລຽນປຶ້ດໄປເລີຍ. ອໍ ດູໄດ້ຫຼາຍແຕ່ຕານີ້ນະ. ໂອ້ ໂຕເຍີະອັນນັ້ນ. ເອີ ແມ່ນກໍເຍີະໆພຸ້ນນະ. ຄ່ອຍເດີ ຢ່າລົງນ້ຳເດີໃສ່ ລຸ້ນເວີຍ. ອໍ ຕິດຂາວ ແຕ່ວ່າທາງນອກເຍີະແທ້ເດ້. ເຍີະກວ່ານີ້. ເອີ ເອົານັ້ນໄປລະຕິ ໂຕບອນລົດໄປ. ເບິ່ງດູປານີ້ໄດ້ຂາວເລີຍ. ຄິດວ່າໃຫຍ່ຢູ່ເນາະ ຢູ່ນອກຫັ້ນນະ. ມັນໄປແລ້ວ ໂຕໂດດໄປເມື່ອກີ້ຫັ້ນໃຫຍ່. ເອີ ໂຕຫັ້ນ ແຕ່ກໍໃຫຍ່ຢູ່ເດ້ໂຕນີ້ ເຫັນບໍ່? ອໍ ໃຫຍ່ກໍ ແຍ່ງພີ່ກ່ອນ ແຍ່ງພີ່ກ່ອນ. ແລ້ວເອົາໄປມາບໍ່ເຮືອຈັກ ບໍ່ເຂົ້າຮອດເຮືອວ່າຕິ. ໂອ້ ນີ້ ເດ້ ບໍ່ງຽບເດ້ ເຫັນບໍ່? ຂາວໆ ໃຫຍ່ກວ່າ ແມ່ນລະ ອາດຈະຢູ່ນອກພຸ້ນນະ ບາງທີກໍຍັງ ເດ້ ເດ້ ໂອ້ ໄດ້ ຍັງວະ ຍັງໄດ້ກວ່າ. ໂອເຄ ຄ່ອຍໆ ລູກຫຼານ ເດ້. ເອີ ເອົາ ເບິ່ງ ເອົາ ເອົາ ເອົາ. ໂອ້ ພີ່ນ້ອງເອີຍ ລໍລຸ້ນ ລໍລຸ້ນ ປາຍັງໃຫຍ່. ໂອ້ ລອບນີ້ ໂອ້ ໂອ້ ຢ່າຫາຍໃຈ ຢ່າຫາຍໃຈແລ້ວ. ໂອ້ ມັນດຶງ ມັນດຶງ ຍັງ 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 ຄ່ອຍດຶງ ຄ່ອຍໆ ເອີ ໂອ້ ຈົນຂາວ. ໂອ້ ອາດຈະໂຕນ້ອຍຊື່ໆ ແຕ່ມັນດີດ. ບໍ່ນ້ອຍເດ້ ໂຕນີ້ໃຫຍ່ໆ ເກືອບຂາດມອງພຸ້ນເດ້. ໂຕນີ້ຂຸດ ຈົນຂາວ ໄປແລ້ວບໍ່? ໂອ້ ແຖວນີ້ຍັງ ໂອ້ ໂອ້ ໂຕນີ້ໃຫຍ່ ດຽວເດີ ດຽວເດີ ຢ່າຫາຍໃຈເດີ ຜູ້ໃດຫາຍໃຈ. ໂອ້ ແຖວນີ້ມັນສຸດຍອດເລີຍແຖວນີ້. ໂອ້ ແຍ່ງໄປລູກ 11 11 ກູບໍ່ຢາກນອນເລີຍກູ. ກໍເລີຍ ໂຕນີ້ ໂຕທີ່ມັນດຶງຕວດໆ ບໍ່ແມ່ນ ບໍ່ແມ່ນໄດ໋ ໂຕນ້ອຍ ອາດຈະຍັງ ເດ້ ໆ ໂອ້ ໂຕສ່ຳຝາເຮືອນນີ້. ອໍ ມັນຈະດີວ່າ ຄ່ອຍໆ ດຶງເຂົ້າມາດີກວ່າ. ແມ່ນບໍ່? ສີຂາວ ໆ ແມ່ນບໍ່? ຂີ້ຝຸ່ນບໍ່? ແມ່ນ ຂີ້ຝຸ່ນ ຄ່ອຍດຶງ ໄປແລ້ວບໍ່? ດຶງເຂົ້າມາເບິ່ງກ່ອນ. ມາ ມາເປີດຕາພີ່ກ່ອນ. ເຮົາວ່າມັນໄປແລ້ວເຮົາວ່າ. ໄຮໄລ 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 ຂອງແທ້ ຂອງແທ້ ຂອງແທ້ແນວວ່າ. ໂຕນີ້ ໂຕຫ້ອງໂຕນີ້ ມີໂຕໜຶ່ງນະ ໃຫຍ່ໆນະ ກິນເຂົ້າ ໄປແລ້ວນະເຮົາວ່າ. ບາງທີອາດຈະຍັງຢູ່ນອກ ເພາະວ່າມອງບໍ່ທັນເຂົ້າມາເບິດ. ອໍ ນີ້ເປັນພິລຶກແທ້ອັນນີ້. ເອົາ ເອົາ ຢ່າລົງ ຢ່າລົງ ໂອ້ຍ ຢ່າລົງ ຕາວັນຢ່າລົງ. ກູຄິດວ່າຫຼອດເລີຍ ຄັນໜັກແລ້ວສຸ ກູຢາກຈີ້ສິ ແຍງພີ່ໄດ້ໄໝ ເອົາປາ ຫຼືວ່າໂຕນີ້ວະ ໂຕໃຫຍ່ ຈັກຢູ່ຫາຍ ຈັກໂຕເດີ ດຶງໄປດຶງມາ ດຶງ ດຶງ ຫຼືວ່າມັນມີຫຼາຍໂຕ ມັນລະດຶງຊ່ວຍກັນ. ແມ່ນ ມາເປືອຍ ແຖວຝັ່ງນີ້ ເປືອເລີຍນີ້ ໄດ້ ອໍ ແຂນຝັ່ງນີ້ ເຂົ້າເປືອກ. ໂອ້ ຮອບນີ້ໃນຄັ້ງນັ້ນໄດ້ ສາມໂຕໃຫຍ່ໆ ສ່ຳຝາເຮືອນນີ້ເນາະ. ໂອ້ ຊິໄດ້ວ່າ ປານິນ ສົມພໍປານິນຢູ່ງຽບຂະໜາດເນາະ. ຂີ້ໜັກ ຈັບຫອບຂຶ້ນມາກັບພູເລີຍບໍ່? ແບນ ຄ່ອຍໆເອັດໄປຈັ່ງໃດ ແຊມ ເອີ ຄ່ອຍເອ ຄ່ອຍແບນ. ຫົງແທ້ ຫົງແທ້ ເອົາ ດູເສຍຫັ້ນນະ. ໄປແລ້ວບໍ່? ຍັງ ຈັບຄົນລະໂຕ. ໄປແລ້ວ ໄປ ໂຕໜຶ່ງໄປແລ້ວ. ໃສ ຍັງຢູ່ນີ້. ເອີ ຂຶ້ນມາ ຄົນລະໂຕນະພີ່ນ້ອງ. ໂອ້ ເລື່ອງໄວ້ຫັ້ນໄລນະ. ອໍ ໂຕເບິ່ງສ່ຳຝາເຮືອນ ນ້ຳລາຍຈົນ ນ້ຳລາຍຈົນເຫີຍ. ໂອ້ ມັນງຽບຂະໜາດເນາະ. ໂອ້ ພີ່ນ້ອງເອີຍ ໂອ້ ນ້ຳຈົນແບບຈົນສຸດເລີຍ. ມັນບໍ່ຍອມຕິດເດ້ເນາະ ບໍ່ຍອມຕິດ. ສາມໂຕໄປນຳກັນ. ປານິນ ປານິນ ເຈັບຢູ່ເດ້. ມັນບໍ່ເອົາ. ໂອ້ ຈັບ ຈັບຄຸກ ໃຫ້ສ່ຳຝາມືເດ້. ໄດ້ຫຼາຍເນາະ ອັນນີ້ກໍເກືອບເປັນ 4-5 ໂລພຸ້ນແຫຼະ. ນີ້ໂຕປານິນມາ ຈັບໂຕໃຫຍ່ຫັ້ນ. ໂອ້ ຄິດວ່າມັນໄປແລ້ວເດ້ ງຽບກິບ. ໂອ້ ເກືອບຊິຮອດແລ້ວເດ້ ມັນໂຕ 2 ໂລແລ້ວແຫຼະ.